ກ່ອນນອນເຈົ້າເຮັດຫຍັງແດ່ລະ? ເມຍເຈົ້າກໍໄດ້ເຮັດແດ່ວ່າກິດຈະກຳອັນກາງຄ່ຳກາງຄືນນະ. ຜົວເມຍກໍຕ້ອງໄດ້ເຮັດກິດຈະກຳກາງຄືນແດ່ວ່າ ເຮັດວຽກກາງຄືນແດ່ວ່າ. ໂອ້ຍ ກໍໄດ້ເຮັດແດ່ດອກ ຈຳພໍນີ້ຈັ່ງບໍ່ມີລູກນັ້ນ. ອັນແຕ່ກ່ອນແຕ່ລະມື້ນະ ເຈົ້ານອນແລ້ວເຈົ້າເຮັດແນວໃດແລ້ວ? ບໍ່ໄດ້ຫຼາຍເລື່ອງເດ້ດອກເຕີຍ ຄ່ຳມາແລ້ວກໍນອນໂລດແຫຼະ ນອນກໍຫຼັບຕາໄດ້ ກໍບໍ່ໄດ້ເຮັດອີ່ຫຍັງເດ້. ບໍ່ໄດ້ໝາຍຄວາມວ່າແນວນັ້ນ ເຈົ້າກໍໄດ້ເຮັດຢູ່ບໍ່ອັນນັ້ນນະ? ອັນໃດອີກ? ກໍດຽວວ່າເຂົານອນແລ້ວກໍນອນຊື່ໆແດ່ຂ້ອຍ ນອນແລ້ວກໍຫຼັບຕາລົງຫັ້ນແຫຼະ. ພໍ່ຕາຍແລ້ວ ຍ້ອນເຈົ້າບໍ່ເຮັດນັ້ນເດ້ ກາງຄ່ຳກາງຄືນ. ເຮັດແນວໃດຈັ່ງຊິມີດອກເຕີ ບອກແດ່ຕິຊັ້ນນະ. ໃຫ້ເຈົ້າກັບໄປ ຄືເມຍລົງລຸ່ມ ເຈົ້າລະຂຶ້ນເທິງ. ຄັນວ່າເຈົ້າເມື່ອຍແລ້ວ ເມຍເຈົ້າຂຶ້ນເທິງ ເຈົ້າລະລົງລຸ່ມ. ແນວນີ້ຈັ່ງມີແມ່ນບໍ່ລູກນະ? ເອີ ແມ່ນລະ. ມາ ມານີ້ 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 ມາ ເຂົ້າມານີ້ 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 ເຂົ້າມານີ້. ຮູ້ແລ້ວວິທີຈະໄດ້ລູກ. ເອົາ ໄປນອນລຸ່ມ ນອນລຸ່ມ ຂ້ອຍນອນເທິງ. ທ່ານໝໍເພິ່ນບອກຫັ້ນ ໄປນອນລຸ່ມ ໄປໄວແດ່ ນອນລຸ່ມຫັ້ນ ນອນລົງ. ເອ ແນວໃດວະ ຄືວ່າຄືເກົ່າວະ ຫຼືວ່າປ່ຽນວະ? ເຮີ້ຍ ເຈົ້ານະ ຂຶ້ນມາເທິງ ຂ້ອຍຈະລົງລຸ່ມດອກບັດນີ້ນະ. ຂຶ້ນມາ ຂຶ້ນໄປ ມັນຈະບໍ່ໄດ້. ເອົາ ແມ່ນເຈົ້າພາຂ້ອຍເຮັດອີ່ຫຍັງເກາະ? ເອີ ເຮັດໄປໂລດນະ. ທ່ານໝໍບອກວ່າ ເອີ ເຈົ້າຂຶ້ນເທິງ ປ່ຽນກັນ ຂຶ້ນເທິງຂຶ້ນລຸ່ມແລ້ວແມ່ນຮຽບຮ້ອຍໂລດ ມີໂລດລູກນະ. ນ້ຳຫອມດອກເຕີ ມີກິ່ນຫອມສົດຊື່ນທີ່ເປັນເອກະລັກ ດຶງດູດ ໜ້າຄົ້ນຫາ ໃຊ້ແລ້ວມີສະເໜ່ ກິ່ນຫອມຕິດທົນນານ ແຖມຍັງໄດ້ລຸ້ນລາງວັນອີກຫຼາກຫຼາຍລາຍການ.